ະບາຍດີເດີພີ່ນ້ອງ ຊິເຮັດເຂົ້າປຽກ ຂ້ອຍຊິເຮັດເຂົ້າປຽກໄວ້ກິນ. ນີ້ໂປເຕໂຕ້ສະຕາດເດີ ຂ້ອຍຊິໃສ່ສອງຖົງ ເຂົ້າເຈົ້າຖົງໜຶ່ງ. ໜຶ່ງຖົງ ໂປເຕໂຕ້ສະຕາດ ແປ້ງມັນສອງຖົງ ແປ້ງເຂົ້າເຈົ້າຖົງໜຶ່ງ ເຈົ້າ. ຂ້ອຍຊິໃສ່ເກືອ ບ່ວງ ວັນທີສປູນໜຶ່ງ ຄືກັນກັບບ່ວງກາເຟໜຶ່ງ ເກືອ. ຜູ້ໃດຢາກໃສ່ ບໍ່ຢາກໃສ່ໄດ້ກະຢ່າ. ນີ້ເກັບໄປຖິ້ມອັນນີ້ ແລ້ວກະອັນນີ້ກະຄົນໃຫ້ມັນເຂົ້າກັນ ກັນໃຫ້ມັນທົ່ວເກືອ ກະໄດ້ກັບໂປເຕໂຕ້ສະຕາດກັບແປ້ງເຂົ້າເຈົ້າ ໃຫ້ມັນເຂົ້າກັນ ແລ້ວຈະໄປເອົານ້ຳຮ້ອນໃສ່ຄັກໆ. ນີ້ລະ ເຮັດເຂົ້າປຽກ. ວ່າພວກເຈົ້າບໍ່ຢາກໃສ່ໂປເຕໂຕ້ສະຕາດ ກະໃສ່ແປ້ງມັນເດີ ແປ້ງອັນມັນທຳມະດາຄົນເຮັດນັ້ນແຫຼະ. ນ້ຳຮ້ອນເດີພີ່ນ້ອງເດີ ໃຫ້ຮ້ອນ ນ້ຳໃຫ້ຮ້ອນແທ້ໆ ເພາະວ່າເຂົ້າປຽກນີ້ມັນຕ້ອງການນ້ຳຮ້ອນ. ນ້ຳຮ້ອນນີ້ກົດບົວໆ ຕັກລົງເຕັມຈອກເຮົາ ໃສ່ ຮວາດໃສ່ ເພາະວ່າໃຫ້ມັນສຸກ. ເລື່ອງເຂົ້າປຽກນີ້ ຖ້າວ່າມັນເປື່ອຍຫັ້ນນະ ມັນເປື່ອຍນະ ແປວ່າມັນບໍ່ພໍນ້ຳຮ້ອນ. ສອງຈອກແລ້ວ ໃສ່ ຮ້ອນໃສ່ແລ້ວ ເພາະວ່າກະເຮົາຊິຄົນຄັ້ນໄດ້ແລ້ວ ເຮົາກະຄັ້ນ ແຕ່ວ່າຈະຟ້າວຈົກມັນຈັ່ງຊີ້ນະ ເຮົາໃສ່ໄມ້ກະດ້າມກະດິ້ມຄົນກ່ອນ. ໃຫ້ແປ້ງເຮົາສຸກ. ເຮົາຄັ້ນໄປແລ້ວມັນຍັງອັນນັ້ນຢູ່ ເຮົາກະຕື່ມລົງກະໄດ້ ນ້ຳຮ້ອນ. ນີ້ກະໃສ່ສອງ ໃສ່ສາມແລ້ວເນາະ. ນັບມາຊ່ອຍຂ້ອຍເດີ ບໍ່ຢ່ານຂ້ອຍລືມ. ມັນບໍ່ພໍເຮົາກະຕື່ມອີກນ້ຳນະ ນ້ຳຮ້ອນນະ ເຮົາຢ້ານມັນບໍ່ນັ້ນ. ໄດ້ສີ່ຄັບແລ້ວເນາະ. ຈະວ່າຄືຂ້ອຍບໍ່ ພວກເຈົ້າຈື່ໃຫ້ຂ້ອຍເດີ ຂ້ອຍກະຫຼົງຄືກັນນະ. ພວກເຈົ້າຈື່ເອົາແປ້ງເດີ ແປ້ງເຂົ້າເຈົ້າຖົງໜຶ່ງກັບແປ້ງນີ້ສອງຈອກ ສອງ ຂ້ອຍຊິໃສ່ຫ້າຈອກກ່ອນນ້ຳ ແຕ່ວ່າມັນຊິໄດ້ ມັນພໍບໍ່ ລະຄັນບໍ່ພໍເຮົາກະໃສ່ອີກ. ນ້ຳຮ້ອນອັນນີ້ຕ້ອງເອົາໄວ້ນີ້ກ່ອນ. ເຮົາຢ້ານມັນບົກ ຫ້າຈອກ ຫ້າຈອກພໍດີ ຂ້ອຍໃສ່ ເຮົາຄົນມັນນະ. ອັນນີ້ເຮົາກະຄົນໃຫ້ມັນນະ ເຮົາປວກໄວ້ກ່ອນນ້ຳຮ້ອນນີ້ ເພາະວ່າເຮົາກະກະຢ່າວ່າມັນ ເຮົາມອນໄຟລົງໄວ້ ເພາະເຮົາຢ້ານມັນບໍ່ພໍ. ເຮົາກະໃສ່ຫ້າຄັບແລ້ວ ຫ້າຈອກຫັ້ນນະ. ນີ້ເຮົາຊິຄັ້ນລອງເບິ່ງເດ້ບາດນີ້ ຄັນບໍ່ພໍ. ອັນນີ້ມັນອຸ່ນແດ່ລະເດີ ມັນອຸ່ນລະຄັ້ນ ອັນນີ້ຄັ້ນມັນ ຄັ້ນໃຫ້ມັນໄດ້ ໃສ່ສົກຢາງ ໃສ່ສົກມືເຮົາແຫຼະ ສົກມື ຄັ້ນໃຫ້ລະນີ້ ຄັ້ນໃຫ້ມັນເຂົ້າໄປ. ຖ້າວ່າມັນບໍ່ພໍນ້ຳຮ້ອນຫັ້ນ ເຮົາກະໃສ່ອີກ. ພັກໄວ້ 30 ນາທີເດີພີ່ນ້ອງ ໄວ້ 30 ນາທີ ເຮົາຄັ້ນແລ້ວແລ້ວ. ຂ້ອຍໃສ່ນ້ຳຫົກຈອກເດີພີ່ນ້ອງ. ຄັນວ່າອັນນັ້ນຫັ້ນນະ ຄັນວ່າພວກເຈົ້າໃຊ້ມາຊີນຕັດນີ້ ມັນຊິແຫຼວເດີ. ວ່ານີ້ຂ້ອຍຊິຕັດມື ຫຼືວ່າຂ້ອຍຊິຕັດມາຊີນເບິ່ງອີກ. ນີ້ໄວ້ 30 ນາທີ ເອົາຂອງມາຄອບເວີໄວ້ ອັດໄວ້ ຫຼືວ່າເຮົາມີຜ້າຢາງອັດ ຫຼືວ່າອັນນີ້ອັດກໍໄດ້ ນີ້ ອັດໄວ້ 30 ນາທີ ແລ້ວເຮົາຈັ່ງມາເຮັດເພິ່ນ. ສະບາຍດີໝົດທຸກຄົນ ມື້ນີ້ລະກິນເຂົ້າປຽກ ເຂົ້າຮ້ອນ. ມາເດີ ມາເດີ ທຸກຄົນ ມາກິນນຳບັກຫຼ້າ. ມາເດີ ແຊບ. ມາເດີ ມາເດີ ສ່ຽວກະສີພາທ່ຽງທຸກຄົນ. ເຂົ້າຮ້ອນ ແຊບ. ຜັກນຳອີກ. ໂອເຄ ຂອບໃຈທຸກຄົນມາຕິດຕາມມາເບິ່ງເດີ. Thank you to everyone who watch the channel, subscribe. We appreciate you very much. ໂອເຄ ບາຍບາຍ.